ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 16 ພຶດສະພາ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ທຳອິດນີ້ມາເລີ່ມທີ່ພິທີພົບປະສອງຝ່າຍ ລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ. ເຊິ່ງຝ່າຍລາວນຳໂດຍສະຫາຍ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ຝ່າຍຫວຽດນາມນຳໂດຍສະຫາຍ ນາງ ເລີມ ທີ ເຟືອງແທງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ເພື່ອປຶກສາຫາລື ແລະ ແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບການເຄື່ອນໄຫວວຽກງານຂອງຕົນ ກໍຄືການພົວພັນຮ່ວມມືທາງດ້ານວຽກງານຖະແຫຼງຂ່າວ, ສື່ມວນຊົນ ແລະ ອື່ນໆ. ໂອກາດນີ້ ສະຫາຍ ວັນສີ ກົວມົວ ກໍໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນ ແລະ ການເຄື່ອນໄຫວວຽກງານຂອງຄະນະໂຄສະນາອົບຮົມສູນກາງພັກໃນໄລຍະທີ່ຜ່ານມາ, ພ້ອມທັງໄດ້ລາຍງານໃຫ້ຮູ້ກ່ຽວກັບການປັບປຸງກົງຈັກການຈັດຕັ້ງຄືນໃໝ່ ເພື່ອໃຫ້ຖືກຕ້ອງຕາມທິດຊີ້ນຳຂອງສູນກາງພັກ ແລະ ແທດເໝາະກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນ. ໂດຍການມອບໂອນວຽກງານຖະແຫຼງຂ່າວສື່ມວນຊົນຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ມາຂຶ້ນກັບການນຳພາຊີ້ນຳໂດຍກົງຂອງຄະນະໂຄສະນາອົບຮົມສູນກາງພັກ, ເຊິ່ງປະກອບມີກົມສື່ມວນຊົນ, ສຳນັກຂ່າວສານປະເທດລາວ, ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໜັງສືພິມພາສາຕ່າງປະເທດ ແລະ ໜັງສືພິມປະຊາຊົນ. ຄຽງຄູ່ກັນນັ້ນ, ວຽກງານຖະແຫຼງຂ່າວຢູ່ຂັ້ນທ້ອງຖິ່ນກໍໄດ້ຮັບການປັບປຸງໃຫ້ມີຄວາມເປັນເອກະພາບ ແລະ ສອດຄ່ອງກັບຂັ້ນສູນກາງຢ່າງເປັນລະບົບ. ເຖິງວ່າໃນໄລຍະທີ່ຜ່ານມາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີການປັບປຸງກົງຈັກການຈັດຕັ້ງ, ແຕ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານໃນວຽກງານຖະແຫຼງຂ່າວສື່ມວນຊົນລະຫວ່າງລາວ-ຫວຽດນາມ ກໍຍັງໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍໃຫ້ເຂົ້າສູ່ລວງເລິກ ເພື່ອຍາດເອົາຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າຢ່າງບໍ່ຢຸດຢັ້ງ. ພ້ອມນີ້, ສະຫາຍຍັງໄດ້ຍົກໃຫ້ເຫັນເຖິງການຈັດຕັ້ງປະຕິບັດເນື້ອໃນຈິດໃຈ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານວຽກງານຖະແຫຼງຂ່າວໃນໄລຍະປີ 2021 ເຖິງ 2025 ລະຫວ່າງລາວ-ຫວຽດນາມທີ່ຜ່ານມາ, ເຊິ່ງທັງສອງຝ່າຍໄດ້ຮ່ວມກັນຈັດຕັ້ງຜັນຂະຫຍາຍຈົນສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນໃນຫຼາຍດ້ານ. ສ່ວນສະຫາຍ ນາງ ເລີມ ທີ ເຟືອງແທງ ກໍໄດ້ຕີລາຄາສູງຕໍ່ກັບການຮ່ວມມືໃນຂົງເຂດສື່ມວນຊົນລະຫວ່າງຫວຽດນາມ ແລະ ລາວ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງແໜ້ນແຟ້ນ ແລະ ມີປະສິດທິຜົນ. ສອງຝ່າຍຍັງໄດ້ປະສານສົມທົບກັນຢ່າງຕັ້ງໜ້າໃນວຽກງານຂໍ້ມູນຂ່າວສານ, ການໂຄສະນາເຜີຍແຜ່ໃນການຢ້ຽມຢາມຂອງການນຳຂັ້ນສູງ, ກອງປະຊຸມຄະນະກຳມະການຮ່ວມລັດຖະບານ ກໍຄືບັນດາເຫດການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງທັງສອງປະເທດ. ຢ່າງໃດກໍຕາມ, ຝ່າຍຫວຽດນາມພ້ອມທີ່ຈະສະໜັບສະໜູນການຈັດຊຸດຝຶກອົບຮົມໃນຫຼາຍຫົວຂໍ້ທີ່ສຳຄັນ ເປັນຕົ້ນ ທັກສະການເຮັດສື່ແບບຫຼາຍມິຕິ, ການຜະລິດຂ່າວ, ບົດສາລະຄະດີໃນສື່ອອນລາຍ, ການນຳໃຊ້ເຕັກໂນໂລຊີ ແລະ ປັນຍາປະດິດ AI ເຂົ້າໃນວຽກງານສື່ມວນຊົນ, ການຄຸ້ມຄອງ ວາງແຜນຜັງ ແລະ ນະໂຍບາຍພັດທະນາສື່ມວນຊົນ, ທັກສະຂ່າວສານການຕ່າງປະເທດ ແລະ ການແກ້ໄຂຂໍ້ມູນທີ່ເປັນຂໍ້ມູນອັນລະອຽດອ່ອນ. ພ້ອມກັນນີ້, ສະຫາຍ ນາງ ເລີມ ທີ ເຟືອງແທງ ກໍຍັງໄດ້ລາຍງານໃຫ້ຮູ້ເຖິງແຜນການຮ່ວມມືກັນລະຫວ່າງກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຂອງຫວຽດນາມ ແລະ ຄະນະໂຄສະນາອົບຮົມສູນກາງພັກໃນຕໍ່ໜ້າຕື່ມອີກ. ທ່ານຜູ້ຊົມ, ໃນວັນທີ 13 ພຶດສະພາຜ່ານມາ ຢູ່ນະຄອນຫຼວງວຽງຈັນ ໄດ້ມີການເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍແຜນການຮ່ວມມືໃນຂົງເຂດວຽກງານຖະແຫຼງຂ່າວ ລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ ໃນໄລຍະປີ 2026 ຫາ 2030 ໂດຍການຮ່ວມລົງນາມລະຫວ່າງສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ນາງ ເລີມ ທີ ເຟືອງແທງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ, ໂດຍມີສະຫາຍ ຄຳພັນ ເປີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ເຂົ້າຮ່ວມເປັນສັກຂີພິຍານ. ການເຊັນບົດບັນທຶກຮ່ວມມືໄລຍະ 5 ປີນີ້, ທັງສອງຝ່າຍຕົກລົງຈະພັດທະນາສາຍພົວພັນທີ່ມີມາແຕ່ຍາວນານ ແລະ ການຮ່ວມມືແບບຍືນຍົງໃນຂົງເຂດວຽກງານຖະແຫຼງຂ່າວໃຫ້ສອດຄ່ອງກັບກົດໝາຍ, ຂໍ້ກຳນົດ ແລະ ສົນທິສັນຍາຂອງແຕ່ລະຝ່າຍ. ທັງສອງຝ່າຍໄດ້ມີການກຳນົດຂອບເຂດການຮ່ວມມືດ້ານຂໍ້ມູນຂ່າວສານ ກ່ຽວກັບການຂຽນບົດຄວາມລົງໜັງສືພິມ, ການກະຈາຍຂ່າວ ແລະ ຂໍ້ມູນຂ່າວສານທາງເອເລັກໂທຣນິກ, ໂດຍສຸມໃສ່ໃນການຫັນເປັນດິຈິຕອນ, ການນຳໃຊ້ປັນຍາປະດິດເຂົ້າໃນການຜະລິດເນື້ອໃນຂ່າວ ແລະ ກົນໄກການຕິດຕາມວິເຄາະການໄຈ້ແຍກກ່ຽວກັບຫາງສຽງສັງຄົມຢູ່ໃນສື່ສັງຄົມອອນລາຍ ແລະ ການຄຸ້ມຄອງຂ່າວສານຕ່າງປະເທດ. ສຳລັບກິດຈະກຳການຮ່ວມມືໂດຍຜ່ານຮູບແບບການແລກປ່ຽນຂອງຄະນະຜູ້ແທນ ແລະ ການຈັດຝຶກອົບຮົມແລກປ່ຽນລາຍການວິທະຍຸໂທລະພາບ, ບັນດາສື່ສິ່ງພິມ ແລະ ເອກະສານອື່ນໆ ເພື່ອເປັນການສຶກສາຄົ້ນຄວ້າ ແລະ ນຳໃຊ້ແນໃສ່ເພີ່ມທະວີຄວາມເຂົ້າໃຈເຊິ່ງກັນແລະກັນ, ການພົວພັນມິດຕະພາບຂອງປະຊາຊົນສອງຊາດ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ສື່ມວນຊົນ ແລະ ສຳນັກຂ່າວສານຂອງທັງສອງຝ່າຍໃນວຽກງານການກະຈາຍຂ່າວ ແລະ ການພິມບົດຄວາມກ່ຽວກັບປະເທດ, ປະຊາຊົນ ແລະ ຜົນສຳເລັດຂອງສອງຝ່າຍ. ພິເສດແມ່ນຊຸກຍູ້ໂຄສະນາກ່ຽວກັບສາຍພົວພັນທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານຕິດພັນກັບຍຸດທະສາດຂອງສອງປະເທດລາວ-ຫວຽດນາມ, ຫວຽດນາມ-ລາວ, ໂດຍສະເພາະແມ່ນໃນໂອກາດວັນຊາດ, ບຸນສຳຄັນຕ່າງໆ ແລະ ເຫດການສຳຄັນຂອງປະເທດ. ໃນນັ້ນ, ທັງສອງປະເທດແມ່ນຈະໄດ້ມີການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ, ສ້າງເງື່ອນໄຂອຳນວຍຄວາມສະດວກ ແລະ ສະໜັບສະໜູນບັນດາອົງການຂ່າວສານ, ບັນດາອົງການຈັດຕັ້ງວິສາຫະກິດທີ່ມີການເຄື່ອນໄຫວໃນຂົງເຂດກະຈາຍສຽງ, ໂທລະພາບ ແລະ ການຂຽນບົດຄວາມລົງໜັງສືພິມຂອງສອງປະເທດ ເພື່ອຮັບປະກັນຄວາມເຂັ້ມແຂງຂອງສາຍພົວພັນການຮ່ວມມື, ການຢ້ຽມຢາມ, ການຊ່ວຍເຫຼືອທາງດ້ານເຕັກນິກ ແລະ ການປ່ຽນແປງປະສົບການ. ພ້ອມກັນນີ້, ທັງສອງຝ່າຍຍັງໄດ້ມີການຮ່ວມມືກັນໃນການຈັດງານວາງສະແດງຂ່າວ ແລະ ຮູບພາບ, ເວທີປຶກສາຫາລື, ກອງປະຊຸມປຶກສາຫາລື ແລະ ກອງປະຊຸມສຳມະນາ ເພື່ອເພີ່ມທະວີການພົວພັນຮ່ວມມື, ແລກປ່ຽນຄວາມຄິດຄວາມເຫັນ, ການພັດທະນາໃນຂົງເຂດຖະແຫຼງຂ່າວຂອງສອງປະເທດ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ຈັດກອງປະຊຸມສຳມະນາວິທະຍາສາດກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ທາດ ແລະ ຊາຍແບບຍືນຍົງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງກອງປະຊຸມໄດ້ຈັດຂຶ້ນວັນທີ 14 ພຶດສະພາຜ່ານມາ. ເຂົ້າຮ່ວມມີທ່ານ ລີເບີ ລີບົວເປົ້າ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ລຸຍ ມຸວັນນີ ຫົວໜ້າພະແນກຮ່ວມມືສະຖານທູດອັງກິດປະຈຳລາວ ແລະ ທ່ານນາງເຣຣອນ ໂຮໂຣເວ ຜູ້ອຳນວຍການອົງການກອງທຶນອະນຸລັກທຳມະຊາດໂລກ. ໂດຍການເຂົ້າຮ່ວມຂອງບັນດາທີ່ປຶກສາ, ນັກທຸລະກິດ, ຜູ້ປະກອບການ, ແຂກຖືກເຊີນ. ໃນໂອກາດດັ່ງກ່າວນີ້, ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ, ນະຄອນຫຼວງວຽງຈັນແມ່ນສູນກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳຂອງຊາດ. ດັ່ງນັ້ນ, ການຂະຫຍາຍຕົວໃນດ້ານພື້ນຖານໂຄງລ່າງ ແລະ ການຄຸ້ມຄອງການລົງທຶນໃນຂະແໜງການກໍ່ສ້າງ ຈຶ່ງເປັນປັດໄຈຫຼັກທີ່ສຳຄັນໃນການຂັບເຄື່ອນເສດຖະກິດຂອງນະຄອນຫຼວງວຽງຈັນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕໍ່ກັບແຜນການພັດທະນາເສດຖະກິດສັງຄົມໃນປີ 2025 ທີ່ຜ່ານມານັ້ນ, ການຂະຫຍາຍຕົວທາງດ້ານເສດຖະກິດນະຄອນຫຼວງວຽງຈັນແມ່ນຂະຫຍາຍຕົວຢູ່ໃນລະດັບ 6.6 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ບັນລຸໄດ້ 4 ຕື້ໂດລາສະຫະລັດ. ປັດຈຸບັນນີ້ມີໂຄງການລົງທຶນ ແລະ ການກໍ່ສ້າງຂະໜາດໃຫຍ່, ອາຄານສູງ ແລະ ໂຄງການຈັດສັນທີ່ຢູ່ອາໄສຫຼາຍກວ່າ 50 ໂຄງການທີ່ໄດ້ມີການຮັບອະນຸຍາດ ແລະ ພວມດຳເນີນການກໍ່ສ້າງ. ພ້ອມດຽວກັນນີ້, ທ່ານຍັງໄດ້ເນັ້ນເຖິງພາກສ່ວນທີ່ກ່ຽວຂ້ອງ ແລະ ຜູ້ປະກອບການໃຫ້ເຄົາລົບກົດໝາຍ ແລະ ມາດຕະຖານເຕັກນິກ, ຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນການພັດທະນາທີ່ຕິດພັນກັບການປົກປັກຮັກສາສິ່ງແວດລ້ອມ. ໜ່ວຍງານທີ່ກ່ຽວຂ້ອງຕ້ອງໄດ້ເພີ່ມທະວີໃນການຕິດຕາມກວດກາການດຳເນີນທຸລະກິດ ຕ້ອງຄຽງຄູ່ໄປກັບຄວາມຮັບຜິດຊອບຕໍ່ສັງຄົມ, ການນຳໃຊ້ເຕັກໂນໂລຊີເຂົ້າໃນການພັດທະນາ ເພື່ອເປັນການຫັນປະເທດໃຫ້ທັນສະໄໝເທື່ອລະກ້າວ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການປະເມີນການຂຸດຄົ້ນແຮ່ຫີນຊາຍໃນແມ່ນ້ຳຂອງ ແລະ ສາຂາແມ່ນ້ຳຢູ່ໃນ ສປປ ລາວ, ທົບທວນຄືນກ່ຽວກັບນິຕິກຳ ແລະ ລະບຽບການທີ່ກ່ຽວຂ້ອງ, ວິເຄາະຊ່ອງວ່າງ ແລະ ຂໍ້ຕົກລົງ, ຂໍ້ສະເໜີແນະນຳທາງດ້ານນະໂຍບາຍ ເພື່ອໃຫ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນ ແລະ ຊອກຫາວິທີແກ້ໄຂບັນດາຂໍ້ຄົງຄ້າງດ້ວຍຄວາມຮັບຜິດຊອບສູງ, ກ້າວໄປເຖິງຄວາມສາມາດໃນການສ້າງນະຄອນຫຼວງວຽງຈັນໃຫ້ເປັນຕົວເມືອງທີ່ທັນສະໄໝ, ມີພື້ນຖານໂຄງລ່າງທີ່ແຂງແກ່ນ ແລະ ມີສິ່ງແວດລ້ອມທີ່ຍືນຍົງ ເພື່ອເປັນມໍລະດົກໃຫ້ລູກຫຼານໃນອະນາຄົດ. ມາຕໍ່ທີ່ພິທີສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 61 ປີ ເພື່ອສັນລະເສີນລະນຶກເຖິງຄຸນງາມຄວາມດີຕໍ່ພະຍາບານທີ່ມີຜົນງານດີເດັ່ນໃນການພັດທະນາວິຊາຊີບພະຍາບານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກ ການສະເຫຼີມສະຫຼອງໃນຄັ້ງນີ້ແມ່ນມີຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານ ດຣ ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາອາຊີບປິ່ນປົວ, ມີອະດີດການນຳຈາກກະຊວງ, ອົງການອະນາໄມໂລກປະຈຳພາກພື້ນປາຊີຟິກ, ຜູ້ຕາງໜ້າພະຍາບານສາກົນ, ພະແນກສາທາລະນະສຸກແຂວງນະຄອນຫຼວງວຽງຈັນ, ນັກສຶກສາພະຍາບານເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກທາງພາກສ່ວນພະຍາບານທັງພາຍໃນ ແລະ ສາກົນ ກໍໄດ້ຜັດປ່ຽນກັນນຳສະເໜີເຖິງປະຫວັດຄວາມເປັນມາ ແລະ ເຫດການທີ່ພົ້ນເດັ່ນຂອງວັນພະຍາບານສາກົນ. ກ່ອນໜ້ານີ້ 61 ປີ, ວັນດັ່ງກ່າວນີ້ໄດ້ຖືກຈັດຂຶ້ນໃນວັນທີ 12 ພຶດສະພາ ປີ 1965 ເຊິ່ງເປັນເຫດການສ້າງແຮງບັນດານໃຈອັນໃຫຍ່ຫຼວງຕໍ່ກັບພະຍາບານ ຜູ້ທີ່ມີນ້ຳໃຈເດັດດ່ຽວຊ່ວຍເຫຼືອສິດທິມະນຸດສະທຳ, ຈົນກາຍເປັນການລະນຶກເຖິງວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍໃຫ້ເປັນຜູ້ບຸກເບີກວິຊາຊີບການພະຍາບານສະໄໝໃໝ່. ນາງໄດ້ນຳເອົາຫຼັກການສຸຂະອະນາໄມ, ການດູແລຄົນເຈັບ ມານຳໃຊ້ໃນການດູແລຄົນເຈັບໃນໂຮງໝໍໃນໄລຍະສົງຄາມ, ເຮັດໃຫ້ອັດຕາການເສຍຊີວິດຂອງຜູ້ໄດ້ຮັບບາດເຈັບນັ້ນຫຼຸດລົງຢ່າງເປັນຮູບປະທຳ ແລະ ກາຍເປັນຄວາມຮູ້ທາງດ້ານວິທະຍາສາດພື້ນຖານທີ່ສຳຄັນຂອງອາຊີບພະຍາບານໃນປັດຈຸບັນ, ຈົນກາຍເປັນຈຸດມຸ່ງໝາຍສູ່ການປ່ຽນແປງທາງດ້ານໂຄງສ້າງທີ່ຈຳເປັນ ເພື່ອຮັບໃຊ້ສັງຄົມໃຫ້ໄດ້ປະໂຫຍດຈາກພະຍາບານທີ່ເປັນພະລັງໃນການບໍລິການສຸຂະພາບຂອງປະຊາຊົນ ໃຫ້ບັນລຸເປົ້າໝາຍໃນລະບົບສຸຂະພາບ ເປັນສູນກາງສາມາດປ່ຽນແປງລະບົບສຸຂະພາບໄດ້. ໃນການສະເຫຼີມສະຫຼອງປີນີ້ ແມ່ນພາຍໃຕ້ຄຳຂວັນຂອງສະພາພະຍາບານສາກົນ CIN ພະຍາບານຂອງເຮົາ, ອະນາຄົດຂອງເຮົາ, ເພີ່ມຂີດຄວາມສາມາດພະຍາບານ ຈະສາມາດຊ່ວຍຊີວິດໄດ້. ພ້ອມກັນນີ້, ໃນພິທີກໍຍັງໄດ້ນຳສະເໜີສີ່ຫົວຂໍ້ສຳຄັນເຖິງປະຫວັດຄວາມເປັນມາຂອງພະຍາບານສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜົນງານການພັດທະນາການສຶກສາວິຊາອາຊີບ, ຄວາມກ້າວໜ້າຂອງການປະຕິບັດແຜນພັດທະນາວຽກງານພະຍາບານຮອດປີ 2030, ດ້ານການເປັນຜູ້ນຳ, ການບໍລິການປະກອບອາຊີບ, ການສຶກສາຕໍ່ເນື່ອງ ແລະ ການຮ່ວມມືກັນທັງພາຍໃນ ແລະ ສາກົນ. ນອກຈາກນັ້ນຍັງໄດ້ຊົມການສະແດງບົດຟ້ອນເພື່ອຕ້ອນຮັບວັນພະຍາບານສາກົນຄົບຮອບ 61 ປີ ແລະ ຮູບພາບຜົນງານອັນໂດດເດັ່ນຂອງພະຍາບານທີ່ປະຕິບັດໜ້າທີ່ທາງການແພດຢູ່ສູນກາງ, ແຂວງ ແລະ ນະຄອນຫຼວງຕື່ມອີກ. ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດການແຂ່ງຂັນເວົ້າພາສາລາວ ສຳລັບນັກສຶກສາຕ່າງປະເທດຄັ້ງທີ 12. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍທ່ານອາຈານ ບົວສອນ ທຳມະຈັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ, ມີຄູອາຈານ ແລະ ນັກສຶກສາລາວ ແລະ ຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາຕ່າງປະເທດທີ່ກຳລັງສຶກສາພາສາວັດທະນະທຳລາວ ຢູ່ພາຍໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມສາມາດໃນການຮຽນຮູ້ພາສາວັດທະນະທຳລາວ, ໂດຍສະເພາະແມ່ນສີ່ທັກສະ ດ້ານການອ່ານ, ການເວົ້າ, ການຂຽນ ແລະ ການຟັງ. ຈຸດປະສົງຂອງງານເຮົາໃນມື້ນີ້ຖືວ່າມີຢູ່ສາມຈຸດປະສົງຕົ້ນຕໍ. ອັນທີໜຶ່ງກໍຄືເປັນການປະຕິບັດຕາມແຜນການຮຽນການສອນ ແລະກະແຜນການເຄື່ອນໄຫວກິດຈະກຳຂອງພາກວິຊາປະຈຳສົກ 2025-26 ແລະ ຈຸດປະສົງທີສອງກໍແມ່ນເພື່ອເປັນການສົ່ງເສີມ ແລະກະສະໜັບສະໜູນໃຫ້ແກ່ນັກສຶກສາຕ່າງປະເທດໃນການຮຽນພາສາລາວ, ໂດຍສະເພາະແມ່ນຫຼັກສູດກຽມ ແລະ ບຳລຸງພາສາລາວ ແລະ ຈຸດປະສົງທີສາມກໍແມ່ນເພື່ອເປັນເວທີໃຫ້ນັກສຶກສາຕ່າງປະເທດໄດ້ສະແດງຄວາມຮູ້, ຄວາມສາມາດ ແລະ ກໍຄວາມຮູ້ສຶກຂອງຕົນເອງຕໍ່ກັບການຮຽນພາສາວັດທະນະທຳລາວ ແລະ ກໍຄວາມຮູ້ສຶກທີ່ດຳລົງຊີວິດຢູ່ປະເທດລາວ. ຜົນໄດ້ຮັບຈາກກິດຈະກຳໃນຄັ້ງນີ້ກໍແມ່ນເປັນການໃຫ້ນັກສຶກສາຫັ້ນເນາະ ໄດ້ສະແດງຄວາມສາມາດຂອງເຂົາເຈົ້າ ຜ່ານຈາກການຮຽນພາສາວັດທະນະທຳລາວມາໄລຍະເກືອບໜຶ່ງສົກຮຽນ. ການແຂ່ງຂັນເວົ້າພາສາລາວໃນປີນີ້ ຈັດຂຶ້ນພາຍໃຕ້ຫົວຂໍ້ ເວົ້າດ້ວຍຄວາມຮັກ, ມັກດ້ວຍໃຈ, ຝັກໃຝ່ໃນຄວາມຮູ້, ສູ້ດ້ວຍຄວາມອົດທົນ ເພື່ອຜົນສຳເລັດໃນການຮຽນຂອງພວກເຮົາ. ເຊິ່ງຮູບແບບຂອງການແຂ່ງຂັນແມ່ນນັກສຶກສາແຕ່ລະຄົນໄດ້ມີການເລືອກຫົວຂໍ້ທີ່ກ່ຽວຂ້ອງຜູ້ລະໜຶ່ງຫົວຂໍ້ ມານຳສະເໜີປາກເປົ່າ ເວົ້າພາຍໃນເວລາ 5 ນາທີ. ການແຂ່ງຂັນເວົ້າພາສາລາວນີ້ ສາມາດປັບປຸງຄວາມສາມາດຂອງນ້ອງ ແລະ ເຮັດໃຫ້ນ້ອງມີກ້າຫານ ແລະ ພວກຂ້າພະເຈົ້າຢາກເຂົ້າຮ່ວມອີກ ເພື່ອປັບປຸງຕົວເອງໃຫ້ດີຂຶ້ນ. ເວົ້າຫົວຂໍ້ກ່ຽວກັບອາຫານພື້ນເມືອງ ແມ່ນຄືອາຫານລາວມີບາງຢ່າງຄືກັບອາຫານບ້ານເກີດຂອງຂ້ອຍ ໃຫ້ຮູ້ໃຫ້ມີຄວາມກ້າຫານນະ ໂດຍສະເພາະແມ່ນການເວົ້າແມ່ນໄປຝຶກຫຼາຍໆ ແລະ ຕ້ອງລົມກັນກັບຄົນລາວຫຼາຍ ຈຶ່ງສາມາດມາເວົ້າໄດ້. ການແຂ່ງຂັນໃນຄັ້ງນີ້ມີນັກສຶກສາຈາກສອງຫຼັກສູດ ຄືຫຼັກສູດຮຽນກຽມພາສາລາວ ແລະ ຫຼັກສູດບຳລຸງພາສາວັດທະນະທຳລາວ ທີ່ກຳລັງສຶກສາຢູ່ໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2025 ຫາ 2026. ມີນັກສຶກສາເຂົ້າຮ່ວມແຂ່ງຂັນຈຳນວນ 30 ຄົນ ທີ່ມາຈາກຫຼາຍປະເທດ ເຊັ່ນ ຈີນ, ມຽນມາ, ກຳປູເຈຍ ແລະ ສາທາລະນະລັດເກົາຫຼີ. ຜ່ານການແຂ່ງຂັນປາກົດວ່າ ລະບົບກຽມພາສາລາວຊະນະເລີດ ໄດ້ແກ່ຫ້ອງກຽມ ຕ ເວົ້າໃນຫົວຂໍ້ທີ່ມີຊື່ວ່າ ຄຸນສົມບັດຂອງການສຶກສາ. ສ່ວນວ່າລະບົບບຳລຸງພາສາວັດທະນະທຳລາວຊະນະເລີດ ໄດ້ແກ່ມະຫາວິທະຍາໄລຊົນເຜົ່າກຸຍໂຈ ເຊິ່ງເວົ້າໃນຫົວຂໍ້ທີ່ມີຊື່ວ່າ ອາຫານບ້ານເກີດທີ່ຢູ່ລາວ. ໝົດເວລາຂ່າວພາກທ່ຽງພຽງເທົ່ານີ້, ພົບກັນໄດ້ໃໝ່ໃນພາກຂ່າວຕໍ່ໄປ. ເອກະສັນພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ.